ມັດບ່ອນນີ້ໄປພຸ້ນ. ອັນນີ້ຄືເຮືອນຮ້າງເລີຍ ເຮືອນຮ້າງເຂົາເຈົ້າເລີຍ. ຂໍອະນຸຍາດຂຶ້ນໄປເບິ່ງກ່ອນ. ກາງຄືນນີ້ສອງຄົນບໍ່ກ້າຢູ່ ບ່າວພາງຫາກະເຫັນຄັ້ງແລກ. ອັນນີ້ນະຜົນງານບ່າວພາງເດ້ ຝົນຕົກແບບນີ້ນະ ມານຄຸມອຳລັງ. ສະບາຍດີພໍ່ແມ່ພີ່ນ້ອງ ສະບາຍດີລອບເດິກໆນະ. ຝົນຕົກອີກແລ້ວບັດນີ້ ນອນກະນອນບໍ່ໄດ້. 3 ໂມງກາຍ 28 ນະ ຍັງບໍ່ທັນແຈ້ງເທື່ອ ແຕ່ລຳບາກແລ້ວບ່ອນນອນນະ. ໂອ້ ເບິ່ງລຳຫ້ວຍນະ ຝົນຕົກ ມັນນີ້ບ່ອນນອນໄດ້ຮຽງ ເບິ່ງ ບ່ອນນີ້ແຫຼະ ບ່າວພາງມັດເປ້ມື້ຄືນນີ້ ມັດບ່ອນນີ້ໄປພຸ້ນ ມັດບ່ອນນີ້ ພໍດີຝົນຕົກໜັກ ກໍເລີຍແບບກູ້ແລ້ວມານອນບ່ອນນີ້ອີກ ບ່ອນນີ້ກໍປຽກອີກນີ້ ພຸ້ນ ປຽກອີກນີ້. ໂອ້ ລຳບາກອີ່ຫຼີ ພຸ້ນ ທີມງານແຕ່ລະຄົນບໍ່ຫຼັບບໍ່ນອນ. ເອີຍ ໂພດອາເຈັດເອີຍ ມັນນີ້ໂພດໂພດເຈັດ. ໂອ້ ປະທານພາກັນຕື່ນແລ້ວ ຝົນຕົກໜັກ. ບ່ອນນີ້ກະເປ້ໃນທ່ານບັດນີ້ ແຕ່ມື້ຄືນນີ້ຕາກກໍບໍ່ໄດ້ແຫ້ງ ພໍດີຝົນຕົກຕື່ມອີກ ເຄື່ອງຂອງບໍ່ມີບ່ອນຕາກ ຍາກອີ່ຫຼີ. ຝົນຕົກນີ້ມັນຕົກສອງເທື່ອນະ ເທື່ອທຳອິດກະຕົກບໍ່ຢາກແຫ້ງປານໃດ ແລ້ວກະເຊົາໄວ້ ຕົກເທື່ອທີສອງນີ້ ໂອ້ ບໍ່ຄົນບໍ່ຫຼັບບໍ່ນອນແລ້ວບັດນີ້ ພາກັນລຸກຜິງໄຟ. ວ່າຊິໄປການກະໄປການບໍ່ໄດ້ ຝົນຕົກ ຂອງລິນປຽກ. ຝົນກໍຍັງຕົກຍຸບຍັບຍຸບຍັບຢູ່. ໂອ້ ພໍດີກະເທີນໄປລັດແຫຼະບັດນີ້. ກະຮອກເຮົາມື້ຄືນນີ້ກະປຽກເບິດນີ້ ບັດນີ້ແຫຼະ ກະຮອກມື້ຄືນນີ້. ສ່ວນນີ້ແກງກະຮອກມື້ຄືນນີ້ກິນບໍ່ເບິດ. ນາຍພານພິເຊດກັບອາຮຽງ ເພິ່ນກະໄປແລ້ວ. ອາຮຽງເພິ່ນດັກກົກໝາກຢູ່ເທິງ ສ່ວນນາຍພານພິເຊດກະໄປບ່ອນເກົ່າ. ບ່າວພາງກະຖ້າເບິ່ງສະຖານະການກ່ອນ ບາງທີກະຊິໄປນຳນາຍພານ ບາງທີກະແຍກກັນໄປ. ເພາະວ່ານາຍພານນີ້ກະຊິໄປນຳໝູ່ປ່າຕໍ່ນະ ແຕ່ຝົນຕົກ. ບ່າວພາງຊິຍ່າງຕາມທາງນີ້ແຫຼະ ຖ້າຝົນຕົກເຊົາກໍບໍ່ເຊົານະ. ອັນນີ້ກໍຍັງຕົກຢູ່ ແຕ່ກໍບໍ່ແຮງປານໃດ ຕົກຫຍຸບຫຍັບຫຍຸບຫຍັບຢູ່. ບ່ອນນີ້ແຫຼະ ອ້າຍຮຽງດັກ ເສັ້ນທາງມີກົກໝາກຢູ່ບ່ອນນີ້ ບໍ່ຮູ້ໝາກຫຍັງ. ໝາກກະບົກນະ ຫຼົ່ນສະຢູ່ ເບິ່ງແຕ່ນັ້ນ ໂອ້ ຫຼົ່ນຫຼາຍເລີຍ ແຕ່ບໍ່ມີແນວກິນນະ. ທາງໜ້າກໍແມ່ນ ທາງໜ້າ ກະຮອກ ພວກເຂົາເລີຍກະຮອກນະ. ໝາກກະບົກຫຼົ່ນອີກແລ້ວນີ້ ຍອມຮັບວ່າຫຼາຍຕົ້ນເລີຍ ໝາກກະບົກໂຕນີ້ ຕົວນັ້ນມັນຫຼົ່ນ ເປັນເລື່ອງທີ່ນີ້ ແຕ່ບໍ່ມີສັດກິນ. ຖ້າໝາກກະບົກເປັນແບບນີ້ນະ ໝູປ່າມັກກິນ. ອັນນີ້ຍັງບໍ່ທັນເລະປານໃດ ໝູປ່າກໍເລີຍບໍ່ໄດ້ກິນ. ໂອ້ ໝາກກະບົກ ຫຼົ່ນຫຼາຍອີ່ຫຼີນີ້ ເບິ່ງນະ. ເບິ່ງນີ້ ເປັນກອງ ເປັນກອງເລີຍນະ. ແຕ່ໝາກກະບົກ ຕົງນັ້ນເຕັມໝົດເລີຍ. ມີແນວກິນຢູ່. ເບິ່ງແຖວນັ້ນເນາະ ມີແຕ່ໝາກກະບົກເລີຍ. ນີ້ເຫັນບໍ່ ໝູປ່າຈົນເຮັດຮັງໝົດເລີຍ. ມັນມາເຜົາກິນໝາກກະບົກ. ໝູປ່າແຫຼະ ຮັງມັນໃຫຍ່ຢູ່. ພໍທີມງານເຂົາເຈົ້າໄປຢາມແຫ້ວສອງຄົນ. ນີ້ເຂົາເຈົ້າໄປບ່ອນນີ້ ບ່າວພາງໄດ້ຍິນສຽງແຮງອີ່ຫຼີ ບ່າວພາງເບິ່ງ ພໍດີເຂົາເຈົ້າສອງຄົນ ເຂົາເຈົ້າກໍໄປຢາມແຫ້ວແຖວນັ້ນ ເພາະວ່າແຫ້ວເຂົາເຈົ້ານີ້ຫຼາຍບ່ອນອີ່ຫຼີ. ເຂົາເຈົ້າບໍ່ໄດ້ເຮັດເປັນແຖວເດ້ ເຂົາເຈົ້າເຮັດບ່ອນໃດຮອຍໝູປ່າ ເຂົາເຈົ້າກໍມາເຮັດບ່ອນນັ້ນ. ສອງຄົນເຫັນແລ້ວ ຄົນບ້ານລະເຜົານ້ຳ ແຫ້ວເພິ່ນນະ. ເບິ່ງນີ້ກະຫຼາຍບ່ອນ ແລ້ວກະບ່ອນນີ້ແດ່ຫຼາຍບ່ອນ ພຸ້ນແຖວໆນັ້ນ ແລ້ວກະທາງນີ້ນະ ທາງບ່າວພາງໄປກໍຍັງເຫັນແຫ້ວເຂົາເຈົ້າຢູ່. ກັບມາຮອດທີ່ພັກຮຽບຮ້ອຍແລ້ວ. ໄປລັດກະບໍ່ໝານນະ ຝົນຕົກກໍຮອກບໍ່ອອກ ຕີນກະຮອກ ກິນເຂົ້າກະຊິລົງໄປຢາມແຫ້ວ ເພາະວ່າແຫ້ວກະບໍ່ໄດ້ໄປຢາມກະສອງມື້ແລ້ວ. ນາຍພານເພິ່ນກະໃຫ້ເພິ່ນລົງຕຳຫຼັງນະ ເພາະວ່າເພິ່ນຍັງໄປຫາກິນ ເພິ່ນຊິກັບປະມານ 2-3 ໂມງປະມານນີ້ແຫຼະ. ເຮົາຢ້ານບໍ່ທັນໄປຢາມແຫ້ວ ກະຊິກັບໄວແດ່. ອຸ່ນກະຮອກ ແລ້ວກະປີ້ງກະຮອກ. ຕົວນີ້ອຸ່ນ. ກະແຕສອງໂຕ ນົກກະໂຕງພ້ອມ. ອາຫານດີຢູ່ຕອນເຊົ້າ. ກະຮອກບ່າວພາງວານນີ້ນະ ສາມໂຕ ພໍດີໄດ້ເພີ່ມສອງໂຕ. ກະຮອກວານນີ້ ມີນົກສອງໂຕອີກ ນົກເປົ່າ ນົກກະໂດກ. ຢາກເນົ່າແດ່ກະຮອກນີ້. ອຸ່ນບໍ່ໄອ້ຮຽງ? ແມ່ນ ອຸ່ນເອົານີ້ນະ. ຕອນນີ້ນະ ເຮົາປີ້ງສຸກສຳລາ ເພາະວ່າຮອດເຮືອນກໍຍັງຊິປີ້ງອີກ. ພັກກະຮອກຮຽບຮ້ອຍແລ້ວນີ້ ກະຮອກຕົວດຽວ. ໂອ້ ເບິ່ງນະ ຊີ້ນ. ມາເດີພໍ່ແມ່ພີ່ນ້ອງ ມາເດີ ມາເດີ ມາກິນເຂົ້ານຳກັນ. ນັ້ນແຫຼະ ຍັງບໍ່ທັນໄປເຈະ. ຕອນຂຶ້ນກະເຄື່ອງຫຼາຍ ຕອນລົງກະຫຼາຍຄືເກົ່າ. ມື້ນີ້ກະໄດ້ກະຮອກໄປຝາກຄອບຄົວອີກ. ເພິ່ນຄິດວ່າຊິກັບມື້ວານນີ້ນະ ແຕ່ໄປເຈີນາຍພານ ກໍນອນຕໍ່ເພິ່ນ ແຕ່ກໍມານຢູ່ ນອນນຳເພິ່ນ ໄດ້ກະຮອກເລັກໆນ້ອຍໆເນາະ. ຈັ່ງໃດມີແຕ່ ພຸ້ນ ເຂົາເຈົ້າມາແລ້ວ ນາຍພານໃຫຍ່. ຝົນນະຕົກຕະຫຼອດເລີຍ ບໍ່ຢຸດບໍ່ເຊົາ ຝົນ. ໂອ້ ຂຶ້ນໄປຢາມກັບດັກກ່ອນ. ດັນ. ວັດນີ້ກໍບໍ່ລັນ. ວັດນີ້ນະ ລັນແລ້ວ. ຝົນຕົກບັດນີ້. ອັນນີ້ບໍ່ຖືກ ໄປເບິ່ງບ່ອນໃໝ່ອີກບັດ. ໂອ້ ຝົນມາເດ້. ເຫຼືອແຕ່ກະດູກໝູປ່າ ວັນນີ້ບໍ່ຖືກ. ຫຼັງສຸດທ້າຍກໍບໍ່ຖືກ ນີ້ ຍອມເລີຍ ພະຍາຍາມແຫວນະ ຄັນເຮົາດຸພະຍາຍາມແບບນີ້ແຫຼະ ບໍ່ຖືກ. ຄັນວ່າບໍ່ມີເວລາໄປຢາມນະ ເນົ່າໝູປ່າ ຍອມ ຍອມ. ຝົນຕົກໜັກອີ່ຫຼີ. ເອົາໜໍ່ໄມ້ອີກບັດນີ້. ບໍ່ເອົາຜ້ານະ ຍາກ. ໄປຫາໜໍ່ໄມ້ ພໍດີເຈີເຮືອນຮ້າງເຂົາເຈົ້າ. ໂອ້ຍ ອັນນີ້ຄືເຮືອນຮ້າງເລີຍ ເຮືອນຮ້າງເຂົາເຈົ້າເລີຍ. ພຸ້ນ ຂໍອະນຸຍາດຂຶ້ນໄປເບິ່ງກ່ອນ. ຫຍັງກະເພເບິດແລ້ວ ສັງກະສີເຂົາມຸງໄວ້ກະລົມພັດໄປແລ້ວ ຄືຊິດົນແລ້ວ ເຂົາເຈົ້າບໍ່ໄດ້ມາຢູ່. ກາງຄືນນີ້ສອງຄົນບໍ່ກ້າຢູ່ເດ້. ບໍ່ຮູ້ເຮືອນນີ້ຈັກປີແລ້ວ ເຂົາເຮັດໄວ້ ບ່າວພາງຫາກະເຫັນຄັ້ງແລກເດ້ນີ້. ເບິ່ງ ມັນຢາກລົ້ມແດ່ ເບິ່ງນະ ເງື້ອງເບິ່ງນັ້ນ ເບິ່ງ ໃຫຍ່ເຕີບຢູ່ ເຂົາເຈົ້າເຮັດ ພຸ້ນ. ເບິ່ງໜໍ່ໄມ້ນີ້ ໂອ້ ງາມອີ່ຫຼີ ພຸ້ນ ເຕັມແລ້ວນີ້. ຝົນຕົກແບບນີ້ນະ ມານແຫຼະ ມານຄົມອຳລຳເນາະ. ນີ້ ໜໍ່ໄມ້ນະ ໜໍ່ໄມ້ໄລ່ ບ່ອນນີ້ນຳ. ເບິ່ງບ່າວພັງຊິຖອກເບິ່ງກ່ອນ ຫຼາຍອີ່ຫຼີເດ້. ນີ້ ອັນນີ້ນະ ຜົນງານບ່າວພາງເດ້ ໃຫ້ຮຽງບ່ອນນັ້ນພຸ້ນ. ເບິ່ງນີ້ ມີແຕ່ໜໍ່ໄມ້. ກັບບ້ານບັດນີ້ ຝົນກະຕົກບໍ່ຢຸດບໍ່ເຊົາເລີຍ ຝົນນີ້ກະໄດ້. ເອົ້າ ພໍ່ແມ່ພີ່ນ້ອງເອີຍ ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍນະ ຝົນຕົກແຮງ ໄປຫາກິນບໍ່ໄດ້ ໄປຢາມແຫ້ວກະບໍ່ຖືກ ມື້ບໍ່ໝານແບບນີ້. ນາຍພານສີ່ຄົນບໍ່ຮູ້ເພິ່ນກັບຫຼືບໍ່ ແຕ່ບ່າວພາງກັບກ່ອນນະ ເພາະວ່າເຮືອນ້ອຍ ຢ້ານແບບລົມແຮງ. ເອົ້າ ສຳລັບ EP ນີ້ກະຊິບໍ່ມີຫຍັງຫຼາຍ ກ່ອນອື່ນກະຕ້ອງຂອບໃຈພໍ່ແມ່ພີ່ນ້ອງທຸກຄົນທີ່ຕິດຕາມ ແລະ ໃຫ້ກຳລັງໃຈ. ວິດີໂອໜ້າພົບກັນໃໝ່ ບາຍບາຍ.